ປກສ ແຂວງຫຼວງນ້ຳທາ ບຸກທະລາຍຮັງສະແກມເມີຂະໜາດໃຫຍ່ຢູ່ຕຶກສະພາການຄ້າສາກົນ ເຂດເສດຖະກິດພິເສດບໍ່ເຕັນ ສາມາດລວບໄດ້ທັງໝົດແມ່ນ 135 ຄົນ. Time to share. ສຳຜັດການເດີນທາງແບບໃໝ່ ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງສະແກມເມີຄືເກົ່າ. ຊ່ວງນີ້ຈະມີແຕ່ຂ່າວກັບສະແກມເມີຊະສ່ວນໃຫຍ່ເນາະ. ກໍຄື ປກສ ແຂວງຫຼວງນ້ຳທາ ໄດ້ບຸກທະລາຍຮັງສະແກມເມີຂະໜາດໃຫຍ່ຢູ່ຕຶກສະພາການຄ້າສາກົນ ເຂດເສດຖະກິດພິເສດບໍ່ເຕັນ ສາມາດລວບໄດ້ທັງໝົດແມ່ນ 135 ຄົນ. ໃນວັນທີ 30 ມິຖຸນາ 2026 ຄະນະສະເພາະກິດ ປກສ ແຂວງຫຼວງນ້ຳທາ ໄດ້ປະສານສົມທົບກັບກອງບັນຊາການ ປກສ ເຂດບໍ່ເຕັນ ໄດ້ເຂົ້າມ້າງກຸ່ມແກ້ງສໍ້ໂກງຊັບທາງອອນລາຍ ແລະ ການສື່ສານຢູ່ຕຶກສະພາການຄ້າສາກົນ ຊັ້ນທີ 10 ເຂດເສດຖະກິດພິເສດບໍ່ເຕັນແດນງາມ. ສາມາດກັກຕົວຜູ້ຖືກຫາທັງໝົດແມ່ນ 135 ຄົນ, ໃນນັ້ນເປັນເພດຍິງແມ່ນ 62 ຄົນ. ໃນນີ້ປະກອບມີ ຄົນສັນຊາດລາວ 21 ຄົນ, ເປັນເພດຍິງ 10 ຄົນ, ຄົນສັນຊາດໄທຈຳນວນ 22 ຄົນ, ເປັນເພດຍິງ 12 ຄົນ ແລະ ຄົນສັນຊາດຈີນຈຳນວນແປດຄົນ, ກຳປູເຈຍສອງຄົນ, ຫວຽດນາມ 82 ຄົນ, ເປັນເພດຍິງ 40 ຄົນ. ຍຶດຂອງກາງທີ່ນຳໃຊ້ເຂົ້າໃນການກະທຳຜິດ ມີຈໍຄອມພິວເຕີ 182 ໜ່ວຍ, ໂທລະສັບມືຖືແມ່ນ 1902 ໜ່ວຍ, ໂຕະຕັ່ງ ແລະ ກະອຸປະກອນອື່ນໆ ອີກຈຳນວນຫຼວງຫຼາຍ, ເງິນກີບລວບມາໄດ້ກໍຄື 67,882,000 ກີບ ແລະ ມີເງິນຢວນກໍຄື 55,047 ຢວນ, ເງິນບາດແມ່ນ 1,140 ບາດ, ເງິນໂດລາແມ່ນ 707 ໂດລາສະຫະລັດ ແລະ ກະເງິນດົງແມ່ນ 1,964,000 ດົງ ແລະ ກະມີຕູ້ເຊບອີກແປດໜ່ວຍ. ໃນຕູ້ເຊບຈຳນວນດັ່ງກ່າວ ພົບວ່າມີເງິນຈຳນວນຫຼາຍ, ໃນນັ້ນມີເງິນກີບແມ່ນ 416,351,500 ກີບ ແລະ ມີເງິນບາດແມ່ນ 27,610 ບາດ ແລະ ມີເງິນຢວນຢູ່ທີ່ 135,181 ຢວນ ແລະ ຍັງມີເງິນໂດລາສະຫະລັດ 20,950 ໂດລາ ແລະ ເງິນດົງຈຳນວນ 20,901,000 ດົງ, ເງິນໂດລາຟີລິບປິນແມ່ນ 3,000 ໂດລາຟີລິບປິນ ແລະ ເງິນໂດລາຮົງກົງ 170 ໂດລາຮົງກົງ, ເງິນກຳປູເຈຍແມ່ນ 62,300 ຣຽວ, ເງິນໄຕ້ຫວັນແມ່ນ 100 ໄຕ້ຫວັນ ແລະ ກະເງິນຍີ່ປຸ່ນຈຳນວນ 18,000 ເຢນ. ຜ່ານການສອບສວນເບື້ອງຕົ້ນ, ກຸ່ມແກ້ງດັ່ງກ່າວໄດ້ມີການຈັດຕັ້ງກັນເປັນລະບົບ, ແບ່ງໜ້າທີ່ການເຮັດວຽກຢ່າງຄັກແນ່, ເປັນຕົ້ນແມ່ນການສ້າງໂປຣໄຟລ໌ປອມໃນສື່ສັງຄົມອອນລາຍ, ການຊັກຊວນລົງທຶນທີ່ມີຜົນຕອບແທນສູງ ກໍຄືການຫຼອກລວງແບບແຊັດລູກໂສ້, ການຕົວະວ່າສົ່ງເຄື່ອງທີ່ມີຄ່າໃຫ້ແລ້ວຕ້ອງໄດ້ໂອນເງິນຄ່າພາສີ ແລະ ການນຳໃຊ້ເວັບໄຊການພະນັນ ຫຼືວ່າແອັບພລິເຄຊັນປອມ ເພື່ອດຶງດູດເອົາເງິນຈາກຜູ້ທີ່ວ່າຫຼົງເຊື່ອພາຍໃນ ແລະ ຕ່າງປະເທດ. ປັດຈຸບັນທາງກອງບັນຊາການ ປກສ ແຂວງຫຼວງນ້ຳທາ ໄດ້ມອບໝາຍໃຫ້ກັບພະແນກວິຊາສະເພາະ ສືບຕໍ່ໃນການຂະຫຍາຍຄັດແຍກປະເພດຜູ້ຖືກຫາ ເພື່ອດຳເນີນຄະດີຕາມລະບຽບກົດໝາຍຢ່າງເຂັ້ມງວດ. ສ່ວນຜູ້ທີ່ວ່າຖືກຫາທີ່ເປັນຄົນຕ່າງປະເທດ ແມ່ນໄດ້ດຳເນີນການປະສານງານກັບປະເທດທີ່ກ່ຽວຂ້ອງ ໄປດຳເນີນຄະດີຕາມຂັ້ນຕອນຂອງກົດໝາຍຂອງປະເທດຕົນເອງ. ເຈົ້າໜ້າທີ່ຍັງໄດ້ຮຽກຮ້ອງໃຫ້ປະຊາຊົນ ແລະ ສັງຄົມຈົ່ງມີສະຕິລະວັງຕົວສູງໃນການນຳໃຊ້ສື່ສັງຄົມອອນລາຍ, ບໍ່ຄວນຫຼົງເຊື່ອການຊັກຊວນລົງທຶນທີ່ບໍ່ມີແຫຼ່ງທີ່ມາຈະແຈ້ງ ແລະ ການພົບເຫັນເບາະແສທີ່ມີຄວາມສ່ຽງທີ່ຈະເປັນກຸ່ມແກ້ງຕົ້ມຕຸນ ແມ່ນໃຫ້ຟ້າວແຈ້ງຕໍ່ເຈົ້າໜ້າທີ່ ປກສ ທີ່ວ່າຢູ່ໃກ້ຄຽງທ່ານທັນທີ. ອັນນີ້ຄືໃນຂອງຂ່າວ. ນອກຈາກນັ້ນກໍຊົມເຊີຍການເຮັດວຽກຂອງເຈົ້າໜ້າທີ່ ຖືວ່າເປັນອີກໜຶ່ງບາດກ້າວສຳຄັນໃນເລື່ອງຂອງການປາບປາມສະແກມເມີແບບຈິງຈັງເນາະ, ເພາະວ່າຊ່ວງນີ້ກໍຖືວ່າອອກມາແບບລາຍວັນ. ຄັ້ງນີ້ຖືວ່າມາຈາກຫຼາກຫຼາຍສັນຊາດ ແລະ ກໍມີຊັບສິນຄ່ອນຂ້າງທີ່ຈະຫຼາຍກວ່າທຸກຄັ້ງທີ່ຜ່ານມາ. ສ່ວນໃຫຍ່ທີ່ຜ່ານມາກໍຈະໄດ້ແຕ່ເຄື່ອງຂອງທີ່ເປັນເຄື່ອງອີເລັກໂທຣນິກ, ແຕ່ວ່າຄັ້ງນີ້ຮູ້ສຶກວ່າເງິນສົດຈະຫຼາຍກວ່າທຸກຄັ້ງທີ່ຜ່ານມາ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືທາງການຂອງ ສປປ ລາວ ໄດ້ຈັດພິທີສົ່ງຕົວຜູ້ຕ້ອງຫາສັນຊາດໄທຈຳນວນ 41 ຄົນໃຫ້ກັບທາງການຂອງໄທ ຫຼັງຖືກຈັບໃນຂໍ້ຫາເລື່ອງຂອງການລັກລອບເປີດເວັບພະນັນອອນລາຍໃນພື້ນທີ່ຂອງ ສປປ ລາວ. ໃນວັນທີ 29 ກໍລະກົດ ປີ 2026 ພະແນກປ້ອງກັນເສດຖະກິດ ຮອງຕຳຫຼວດ ກອງບັນຊາການ ປກສ ແຂວງສະຫວັນນະເຂດ ໄດ້ປະສານສົມທົບກັບພະແນກພົວພັນຕ່າງປະເທດຂອງແຂວງ ໄດ້ມອບຜູ້ຖືກຫາ ຫຼືວ່າຜູ້ຕ້ອງຫາທີ່ລັກລອບເປີດເວັບພະນັນອອນລາຍ ສັນຊາດໄທ ທັງໝົດແມ່ນ 41 ຄົນ, ເປັນເພດຍິງແມ່ນ 16 ຄົນ ໃຫ້ກັບທາງການຂອງໄທ ກັບໄປດຳເນີນຄະດີຕາມລະບຽບກົດໝາຍຢູ່ລາຊະອານາຈັກໄທ. ພິທີມອບຮັບໄດ້ຈັດຂຶ້ນຢູ່ທີ່ດ່ານສາກົນຂົວມິດຕະພາບລາວໄທແຫ່ງທີ 2 ແຂວງສະຫວັນນະເຂດ ຈັງຫວັດມຸກດາຫານຂອງປະເທດໄທ. ຝ່າຍລາວນຳໂດຍທ່ານພັນເອກ ວົງຄຳ ອິນທະບານ ຮອງຫົວໜ້າກອງບັນຊາການ ປກສ ແຂວງສະຫວັນນະເຂດ ແລະ ຝ່າຍໄທນຳໂດຍທ່ານພົນຕີ ໄພໂລດ ໄທພຸດຊາ ຜູ້ບັງຄັບການຕຳຫຼວດພູທອນຈັງຫວັດມຸກດາຫານຂອງປະເທດໄທ. ມີພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ. ເຈົ້າໜ້າທີ່ກອງບັນຊາການ ປກສ ແຂວງສະຫວັນນະເຂດ ໃຫ້ຮູ້ວ່າ ຜູ້ຖືກຫາທີ່ມອບໃຫ້ເຈົ້າໜ້າທີ່ຕຳຫຼວດໄທ ແມ່ນຖືກກັກຕົວໄດ້ໃນວັນທີ 16 ກໍລະກົດ ປີ 2026 ໂດຍເຈົ້າໜ້າທີ່ພະແນກຕຳຫຼວດປ້ອງກັນເສດຖະກິດ ຫ້ອງຕຳຫຼວດ ປກສ ແຂວງ ສົມທົບກັບເຈົ້າໜ້າທີ່ ປກສ ນະຄອນໄກສອນ ພົມວິຫານ, ອົງການໄອຍະການ, ປະຊາຊົນຂອງແຂວງ ແລະ ກະອຳນາດການປົກຄອງບ້ານ ແລະ ພາກສ່ວນທີ່ກ່ຽວຂ້ອງ ເຂົ້າມ້າງກຸ່ມແກ້ງຕອບແຊັດເວັບພະນັນອອນລາຍ ພາຍໃນສາງເກັບເຄື່ອງ ຕັ້ງຢູ່ບ້ານນາເລົ່າ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ ທີ່ກາຍເປັນຂ່າວໃນຊ່ວງທີ່ຜ່ານມາ. ອັນນີ້ຄືຈັບໄດ້ແລະສົ່ງເນາະ, ຈັບໄດ້ແລ້ວກະສົ່ງ, ຈັບໄດ້ແລ້ວກະສົ່ງ, ສ່ວນຫຼາຍກະຄົນໄທນີ້ແຫຼະທີ່ວ່າສົ່ງໄວທີ່ສຸດເນາະ. ບາດນີ້ເຮົາມາຕໍ່ອີກຂ່າວໜຶ່ງ ກະຄືຕອນນີ້ປະເທດມຽນມາເຂົາເຈົ້າຜ່ານກົດໝາຍເລື່ອງຂອງການລົງໂທດປະຫານຊີວິດ ສຳລັບຜູ້ທີ່ວ່າບັງຄັບໃຊ້ເຫຍື່ອໃຫ້ເຮັດວຽກເປັນສະແກມເມີໃນທຸກກໍລະນີ. ລັດຖະບານມຽນມາມີມະຕິ ກະຄືເຫັນດີຜ່ານຮ່າງກົດໝາຍຕໍ່ຕ້ານການຫຼອກລວງຜ່ານອອນລາຍ ກະຄືສະບັບໃໝ່ ໂດຍກຳນົດເອົາບົດລົງໂທດຂັ້ນສູງສຸດເປັນໂທດປະຫານຊີວິດ ສຳລັບຜູ້ທີ່ວ່າລັກພາຕົວ, ກັກຂັງ, ທໍລະມານ ຫຼືວ່າໃຊ້ຄວາມຮຸນແຮງ ບັງຄັບໃຫ້ບຸກຄົນອື່ນເຮັດວຽກໃນສູນຫຼອກລວງ ຫຼືວ່າສູນສະແກມເມີ. ການຜ່ານກົດໝາຍຄັ້ງນີ້ຖືວ່າເປັນກົດໝາຍສະບັບທຳອິດຂອງລັດຖະບານຊຸດໃໝ່ ທີ່ມີທ່ານພົນເອກອາວຸໂສ ມິນອອງລາຍ ເປັນປະທານາທິບໍດີ ຫຼັງເຂົ້າຮັບຕຳແໜ່ງເມື່ອເດືອນເມສາ 2026 ທີ່ຜ່ານມາ. ທ່ານ ອອງ ລິນດວຍ ປະທານລັດຖະສະພາມຽນມາ ປະກາດຜ່ານຮ່າງກົດໝາຍ ລະຫວ່າງການຖ່າຍທອດສົດຈາກນະຄອນເນປິດໍ. ຮ່າງກົດໝາຍກຳນົດໂທດຈຳຄຸກຕັ້ງແຕ່ 10 ປີ ຈົນເຖິງຕະຫຼອດຊີວິດ ຫຼືວ່າໂທດປະຫານຊີວິດສຳລັບຜູ້ທີ່ວ່າໃຊ້ຄວາມຮຸນແຮງ, ທໍລະມານ, ກັກຂັງ ຫຼືວ່າປະຕິບັດຕໍ່ຜູ້ອື່ນຢ່າງໂຫດຮ້າຍ ເພື່ອບັງຄັບໃຫ້ຮ່ວມການກະທຳຜິດກ່ຽວກັບເລື່ອງຂອງການຫຼອກລວງຜ່ານສື່ອອນລາຍ. ນອກຈາກນີ້, ຫາກການກະທຳດັ່ງກ່າວເປັນເຫດໃຫ້ຜູ້ອື່ນເສຍຊີວິດ, ຜູ້ກະທຳຄວາມຜິດຈະຕ້ອງໄດ້ຮັບໂທດປະຫານຊີວິດ. ສ່ວນຜູ້ດຳເນີນການ ຫຼືວ່າຜູ້ບໍລິຫານສູງສຸດເລື່ອງຂອງສູນຫຼອກລວງສະແກມເມີ, ລວມເຖິງຜູ້ທີ່ວ່າກະທຳຜິດກ່ຽວກັບເລື່ອງຂອງການຫຼອກລວງຜ່ານສະກຸນເງິນດິຈິຕອນ ອາດຈະຖືກລົງໂທດສູງສຸດເຖິງຈຳຄຸກຕະຫຼອດຊີວິດ. ເຖິງວ່າຫຼັງຈາກຂຶ້ນຕຳແໜ່ງປະທານາທິບໍດີຂອງທ່ານ ມິນອອງລາຍ ຈະເຄີຍປະກາດຫຼຸດໂທດການປະຫານຊີວິດທັງໝົດໃນເດືອນເມສາ 2026, ແຕ່ວ່າກົດໝາຍສະບັບໃໝ່ກໍຄືໄດ້ເປີດທາງໃຫ້ມີການນຳໃຊ້ໂທດປະຫານອີກຄັ້ງ ກັບຄວາມຜິດກ່ຽວກັບເລື່ອງຂອງການຫຼອກລວງຂອງກຸ່ມອອນລາຍ, ສະທ້ອນໃຫ້ເຫັນເຖິງຄວາມຈິງຈັງຂອງລັດຖະບານຕໍ່ກັບການແກ້ໄຂບັນຫາເລື່ອງອາຊະຍາກຳໄຊເບີທີ່ກຳລັງຂະຫຍາຍຕົວໃນພາກພື້ນ. ໂດຍລັດຖະບານມຽນມາໄດ້ພົບກັບແຮງກົດດັນຈາກຫຼາຍປະເທດ, ໂດຍສະເພາະ ສປ ຈີນ ແລະ ສະຫະລັດອາເມລິກາ ໃຫ້ເລັ່ງປາບປາມເຄືອຂ່າຍອາຊະຍາກຳເຫຼົ່ານີ້ ເນື່ອງຈາກສົ່ງຜົນກະທົບຕໍ່ປະຊາຊົນໃນທົ່ວໂລກ. ອັນນີ້ກໍຄືໃນຂອງຂ່າວເນາະ, ກໍຄືຮ່າງກົດໝາຍສະບັບນີ້ຫາກໍສະເໜີໄປຫວ່າງບໍ່ດົນເນາະ, ເຊິ່ງວ່າເຮົາກໍໄດ້ນຳສະເໜີຂ່າວໄປ, ແຕ່ວ່າຕອນນີ້ກໍຄືຜ່ານມາລຽບຮ້ອຍ, ກໍເປັນກົດໝາຍທີ່ວ່າແກະກ່ອງໃໝ່ພ້ອມໃຊ້ກັບຜູ້ກະທຳຜິດກ່ຽວກັບເລື່ອງຂອງສະແກມເມີ, ສ່ວນໃຫຍ່ກໍຈະໄປລົງໂທດເລື່ອງຂອງຫົວໜ້າຜູ້ບັງຄັບບັນຊາຫຼາຍກວ່າເນາະ, ຜູ້ທີ່ວ່າເປັນຜູ້ກະທຳຜິດກໍອາດຈຳຄຸກປະມານ 10 ປີ ຫຼືວ່າຕະຫຼອດຊີວິດກໍສູງສຸດ, ແຕ່ຖ້າວ່າເປັນຜູ້ບັງຄັບໃຊ້ເນາະ, ກໍຄືແບບບັງຄັບໃຊ້ແຮງງານ, ກົດຂີ່ແຮງງານ ແລະ ເຮັດໃຫ້ມີຜູ້ເສຍຊີວິດເນາະ, ຜູ້ທີ່ວ່າບັງຄັບໃຊ້ນັ້ນກະຈະຖືກລົງໂທດປະຫານຊີວິດສຳລັບມຽນມາ. ຢາກໃຫ້ຫຼາຍໆປະເທດໃນທົ່ວໂລກເນາະ ເອົາມຽນມາເປັນແບບຢ່າງໃນເລື່ອງຂອງການລົງໂທດຜູ້ກະທຳຜິດກ່ຽວກັບເລື່ອງຂອງສະແກມເມີ. ອັນນີ້ຄືໃນຂອງຂ່າວທັງໝົດທີ່ເຮົາຢາກເອົາມານຳສະເໜີໃນມື້ນີ້, ຫວັງວ່າທ່ານຈະໄດ້ຮັບສາລະດີໆ. ບັດນີ້ຂໍຝາກເນາະ ສຳລັບທ່ານໃດທີ່ວ່າມີແຜນຈະເດີນທາງເຂົ້າມາທ່ອງທ່ຽວ ສປປ ລາວ ໃນຊ່ວງນີ້ ຖືວ່າກຳລັງດີ, ແຫຼ່ງທ່ອງທ່ຽວກຳລັງກັບມາຄຶກຄັກ, ແຕ່ຢ່າລືມຊອກຫາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ. ທ່ານສາມາດເຂົ້າໄປຫາຂໍ້ມູນລ່ວງໜ້າໄດ້ທີ່ເວັບໄຊ mikula.com ເຊິ່ງເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວລາວແບບຟຣີໆ. ຂໍ້ມູນທີ່ທ່ານຈະໄດ້ກໍຈະມີຂໍ້ມູນເລື່ອງຂອງສະຖານທີ່, ບ້ານພັກ, ໂຮງແຮມ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນເລື່ອງຂອງການເຊົ່າລົດ ຫຼືວ່າລົດພາທ່ຽວ, ເລື່ອງຂອງໄກນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ສຳລັບຂັ້ນຕອນການລົງທະບຽນຈະມີສາມຂັ້ນຕອນ, ລົງທະບຽນດ້ວຍເບີໂທລະສັບ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກ, ເຊິ່ງວ່າລົງທະບຽນງ່າຍ, ເຂົ້າໃຈງ່າຍໆ, ບໍ່ຫຍຸ້ງຍາກ. ທ່ານໃດທີ່ວ່າຍັງລົງບໍ່ເປັນ ກໍສາມາດກົດເຂົ້າລິງໃນຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.